ໂດຍ ສະບາຍດີເດີ. ແວ່ນຕາງາມແລ້ວພີ່ນ້ອງເອີຍ. ມາ ປິດໄມກ່ອນ ປຶບ. ບໍ່ແມ່ນວ່າ ໃສ່ແລ້ວເປັນໃດລູກ? ບໍ່ແມ່ນວ່າໄດ້ແຕ່ແວ່ນຕາ ໄດ້ເງິນນຳບໍ່ຈັກອັນນີ້. ແມ່ນ. ໂທ້. ຂ້ອຍໃສ່ເບິ່ງກ່ອນ. ໂອ້ຍ ມັນໃສ່ບໍ່ໄດ້ ໄດ້ເງິນ. ເອົ້າ ຂອງເດັກນ້ອຍ. ໄດ້ເງິນຫຼາຍແທ້ນ້ອງນູນີ້ ພີ່ນ້ອງເອີຍ. ໄດ້ເງິນຫຼາຍແທ້ ຊິໄປຊື້ຫຍັງໄດ້ເງິນຫຼາຍປານນີ້. ເປັນໄດລູກ ໃສ່ແລ້ວ ດຽວເຫັນຢູ່ບໍ່? ເຫັນຢູ່ບໍ່ງົວນະ? ເຫັນແຈ້ງບາດນີ້ເນາະ. ໂອ້ ບໍ່ແພ້ສາຍຕາເນາະບາດນີ້. ໂອ້ ບໍ່ແພ້ສາຍຕາພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນບໍ່ໄດ້ອັນນັ້ນ ປົກກະຕິນ້ອງເພິ່ນຊິແພ້ແສງນະພີ່ນ້ອງເອີຍ. ເຮົາກໍເລີຍເອົາແວ່ນມືດໆມາໃຫ້ນ້ອງເພິ່ນ ເວລາໄປຫຼິ້ນງົວຫຼິ້ນຫຍັງຈັ່ງຊິບໍ່ແພ້ແສງພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເຂົ້າມາຫານ້ອງໂນ່ພີ່ນ້ອງເອີຍເນາະ ຄືມາທຳພາລະກິດຫັ້ນແຫຼະພີ່ນ້ອງເອີຍເນາະ. ບ້ານເພິ່ນນີ້ກະຫ່າງກັບບ້ານຂອງເຮົາກະໄກກັນຫຼາຍເຕີບໄດ໋ພີ່ນ້ອງເອີຍເນາະ ບ້ານເຮົາກະໄດ້. ແຕ່ວ່າມື້ວານນີ້ເຮົາ ຕອນແລກວ່າຊິມາມື້ວານນີ້ແຫຼະ ແຕ່ວ່າຕິດພາລະກິດຢູ່ທາງພຸ້ນແຫຼະພີ່ນ້ອງ ທາງເມືອງຈຳພອນພີ່ນ້ອງເນາະ. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນໄດ້ມອບພາລະກິດໂຕນັ້ນໃຫ້ກ່ອນ ເຮົາກໍເລີຍໄປທຳພາລະກິດໂຕນັ້ນເນາະພີ່ນ້ອງ ກັບທີມງານເນາະ ຈະເປັນພາລະກິດຂອງທາງບ່າວຈ່ອຍນະພີ່ນ້ອງເນາະ. ແລະສຳລັບມື້ນີ້ເຮົາກໍຊິໄດ້ມາມອບໃຫ້ນ້ອງເພິ່ນພີ່ນ້ອງເອີຍເນາະ ມີຄົບຊຸດພີ່ນ້ອງເອີຍ. ມື້ນີ້ມາກໍຄືມີເຂົ້າພີ່ນ້ອງ ມີເຂົ້າ ມີໝີ່ ມາມ່າ ໄຂ່ພີ່ນ້ອງເອີຍເນາະ ມີຄົບ ຢາສີຜົມສີຟັນ ມີຢາສະຜົມ ມີແພັບເນາະພີ່ນ້ອງເອີຍ ມີຊີ້ນແດ່ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ກໍມີເກືອ ປາແດກ ແປ້ງນົວ ເຄື່ອງຄົວ ຖືວ່າຄົບ ໝາກກອກ ໝາກເຜັດພີ່ນ້ອງເນາະ ນ້ຳປາເນາະ ສິ່ງໃຊ້ຊີວິດປະຈຳວັນ ຖືວ່າຂອງຈຳເປັນພີ່ນ້ອງເອີຍເນາະ. ທີ່ບໍ່ມີຄືຄົກກັບສາກ. ທີ່ບໍ່ມີຄືຄົກກັບສາກ ຖ້ວຍກັບບ່ວງ. ພີ່ນ້ອງເອີຍເນາະ ແລ້ວກໍໄດ້ເສື້ອມາໃຫ້ນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ ເສື້ອສອງຊຸດພີ່ນ້ອງເອີຍເນາະ. ແລະສິ່ງສຳຄັນກໍຄືແວ່ນຕາທີ່ນ້ອງເພິ່ນໃສ່ຕອນນີ້ເນາະພີ່ນ້ອງເອີຍ ແລ້ວກໍໝວກສະໄປເດີແມນ ໝວກງາມໆ ພີ່ນ້ອງເອີຍ ນີ້ ໝວກສະໄປເດີແມນນີ້. ໃສ່ເບິ່ງຢູ່ຫາ. ຂ້ອຍໃສ່ກໍໄດ້. ເຈົ້າໃສ່ມັນໝວກບໍ່ແມ່ນຂອງຜູ້ໃຫຍ່ເດ້ ບໍ່ຄືເດ້. ຂອງຜູ້ນີ້ນັ້ນ ລູກຂ້ອຍມັກເດ້ສະໄປເດີແມນ ເຫັນສະໄປເດີແມນນີ້ ໂອ້ຍ ຄັກລະພີ່ນ້ອງເອີຍ. ບໍ່ວ່າຊິເປັນກັບຕັນບໍ່ເນາະພີ່ນ້ອງເອີຍ ມະນຸດຕົວຂຽວບໍ່ນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍຊິມັກເບິ່ງຄືຂ້ອຍ. ພໍ່ແມ່ລາວນີ້ໄປຫາເງິນເນາະ. ແມ່ນ ຕາມທີ່ເຮົາຖາມນີ້ ລາວຢູ່ນຳນ້າສາວບໍ່? ຢູ່ນຳພໍ່ເຖົ້າເດີ ເວົ້າໄປ ແມ່ນບໍ່ລູກ? ຢູ່ນຳພໍ່ເຖົ້າເນາະ. ຕອນນີ້ພໍ່ເຖົ້າໄປໃສລູກ? ໄປລ້ຽງແບ້. ພໍ່ເຖົ້າໄປລ້ຽງແບ້. ອໍ ກໍຄືຢູ່ເຮືອນນີ້ມີທັງແບ້ທັງງົວບໍ່? ມີທັງໝູອີກບໍ່? ໝູກໍຮ້ອງອືດໆຢູ່ນະ. ພາກັນຢູ່ຈັກຄົນລະຢູ່ໃນເຮືອນນີ້ລູກ? ຈັກຢູ່ບໍ່? ສາມສີ່ຄົນນີ້ແຫຼະ. ສາມສີ່ຄົນ. ມີລູກມີຫຼານພີ່ນ້ອງເອີຍເນາະ ລູກຫຼານນ້ອງນົງສາມສີ່ຄົນ ມີລ້ຽງໄກ່ລ້ຽງກາ ນອນໄຮ່ນອນນາ. ຍາມໜ້າແລ້ງນີ້ກໍນອນບໍ່ລູກ? ຍາມໜ້າແລ້ງກໍນອນຢູ່ນີ້. ນອນຢູ່ນານີ້. ນອນນາລ້ຽງໄກ່. ເອົາຫຍັງເກືອໝູນະລູກ? ເອົາຜັກ. ບໍ່ໄດ້ເອົາຮຳບໍ່? ຮຳບໍ່ມີ ຫົວອາຫານບໍ່ມີ ກໍເລີຍເອົາຜັກ ເອົາບອນ ເອົາເຜືອກມາຕົ້ມ ຕົ້ມກ່ອນບໍ່? ກ້ານເຜືອກກ້ານບອນເນາະ. ມາຕົ້ມ ກ້ານເຜືອກກ້ານບອນ ເກືອ ພີ່ນ້ອງເອີຍເນາະ. ຕາມວິຖີຊີວິດຢູ່ບ້ານເຮົາ ເຮົາກໍໄດ້ ພີ່ນ້ອງເອີຍ ເລີຍຕົ້ມເຜືອກ ຕົ້ມມັນ ຕົ້ມບອນ ເກືອໝູ ເກືອມັດເນາະ ຕ່າງຮຳ ຕ່າງຫົວອາຫານ ພີ່ນ້ອງເອີຍ. ແລ້ວກໍລ້ຽງງົວລ້ຽງຄວາຍ ໝູ ໝາ ເປັດ ໄກ່ ມີຄົບຢູ່ເຮືອນຊານຂອງນ້ອງໂນ່ ພີ່ນ້ອງເອີຍ. ສ່ວນພໍ່ແມ່ນີ້ກໍຈະພາກັນລົງໄປທຳງານຢູ່ໄທ. ໄປດົນແລ້ວບໍ່ລູກ? ແມ່ເຈົ້າໄປໄທດົນແລ້ວບໍ່? ຈັກປີແລ້ວ? ເຈົ້າບໍ່ຮູ້ ບໍ່ຮູ້ວ່າຈັກປີພີ່ນ້ອງ ແຕ່ໄປດົນແລ້ວ. ແຕ່ເຮົາເຫັນລາວນີ້ກະດົນແລ້ວພີ່ນ້ອງ ແຕ່ລາວຍັງນ້ອຍພຸ້ນເນາະ ບ່າວຄຳໄພ. ແມ່ນ ເຄີຍ ເຫັນລາວຫັ້ນນະ ເຄີຍຖ່າຍຫຼາຍເທື່ອຢູ່ເນາະ ໃຫ້ FC ໄດ້ເບິ່ງ. ແມ່ນ ເຮົາກໍຖ່າຍຫຼາຍເທື່ອເນາະພີ່ນ້ອງ ແຕ່ວ່າແຕ່ກ່ອນກະຜູ້ຫຼັກຜູ້ໃຫຍ່ເພິ່ນກະຍັງບໍ່ເຫັນວ່າຊັ້ນຊະເນາະ. ຕອນນີ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກໍໄດ້ຊ່ອຍເຂົ້າມາພີ່ນ້ອງເອີຍເນາະ. ເພາະວ່າເປັນຫຍັງເຮົາຄືຖ່າຍຢ້ຳໆ ເຮົາກໍຢາກໃຫ້ນ້ອງເພິ່ນແບບ ໃຫ້ມີຜູ້ໃຫຍ່ເພິ່ນແບບ ຊ່ອຍນະ ເພາະວ່ານ້ອງເພິ່ນກະແບບລຳບາກ ເວົ້າງ່າຍໆກະໄດ້ພີ່ນ້ອງເອີຍເນາະ ເບິ່ງກະໄດ້ ໜ້າສົງສານຫັ້ນແຫຼະພີ່ນ້ອງເອີຍເນາະ. ນີ້ ເບິ່ງລາວກະໄດ້ ຫຼັງຈາກໃສ່ແວ່ນລາວກະຍັງຢາກງ່ຽງຢູ່ເດ້ພີ່ນ້ອງ ເພາະລາວປົກກະຕິລາວຊິງ່ຽງຫັ້ນນະ ລາວຊິງ່ຽງເບິ່ງ ລາວແພ້ສາຍຕາ. ຕອນນີ້ນີ້ເຫັນແຈ້ງເລີຍບໍ່ລູກ? ແຈ້ງຊັດເລີຍ. ຖ້າກາງຄືນນີ້ເຈົ້າມອງເຫັນບໍ່? ດຽວເຫັນບໍ່? ເຫັນ. ກາງຄືນນະລາວເຫັນ ອັນນີ້ແຫຼະພີ່ນ້ອງ ຕອນເວັນນະແພ້ແສງ ກະເລີຍເອົາແວ່ນມືດໃຫ້ລາວພີ່ນ້ອງເອີຍ. ກາງຄືນນີ້ບໍ່ມີແສງ ແລະ ບໍ່ຄ່ອຍແພ້ສາຍຕາເນາະ. ແມ່ນ. ກາງເວັນແຫຼະມີແສງແດດ ແລະ ດຽວບໍ່ຢາກເຫັນ. ແມ່ນໆໆ ໄລ່ໄຂ່ລະຊິໄປເຮັດແນວໃດກິນບາດນີ້? ທອດ ທອດ ໂອ້ ເອົາ ທອດກະທອດພີ່ນ້ອງ ນ້ຳມັນກະຊື້ມາໃຫ້ຄົບແລ້ວພີ່ນ້ອງເອີຍເນາະ ຂວດບັກໃຫຍ່ໆ ພີ່ນ້ອງເອີຍ ຊື້ທອດກະໄດ້ ເປັນໄຂ່ຕົ້ມທອດເນາະ ຄົບຊຸດເດີພີ່ນ້ອງເອີຍເນາະ. ທັງທອດທັງຕົ້ມ ແລ້ວແຕ່ຢາກກິນແບບໃດເນາະ. ເຮັດກິນ ມີກະລວກກິນເນາະ ມີກະລວກ ຕົ້ມກິນ ລວກກິນຫັ້ນແຫຼະພີ່ນ້ອງເອີຍເນາະ. ຄ່ຳບໍ່ ພໍ່ເຖົ້າຊິມາແຕ່ລ້ຽງແບ້ນີ້ ນ້ອງໂນ່? ຕອນເພນ ຕອນເພນລາວກະມາ ຕອນເພນລາວກະມາ ມາກິນເຂົ້າກິນນ້ຳ ເພາະວ່າລາວບໍ່ໄດ້ເອົາເຂົ້າເອົານ້ຳໄປແມ່ນບໍ່? ໂອ້ ມາກິນຢູ່ນາ. ຂ້ອຍມາແຕ່ກີ້ນີ້ ໂອ້ຍ ບ່າວຄຳໄພເອີຍ ເກີບລາວກະບໍ່ມີໃສ່ ພີ່ນ້ອງເອີຍເນາະ ແລ້ວກະມີ FC ຫຼາຍໆຄົນອີ່ຕົນສົງສານລາວໄດ໋ພີ່ນ້ອງ. ຕອນພໍ່ນ້ອງແປດມາແຕ່ກີ້ ກະຄອມເມັນຫຼັກໆກະຄືຢາກໃຫ້ຊື້ແວ່ນຕາມາໃຫ້ລາວຫັ້ນນະພີ່ນ້ອງເອີຍເນາະ. ຕອນນີ້ລາວກະໄດ້ແດ່ເດີພີ່ນ້ອງ ຕາມທີ່ FC ຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກະໄດ້ແລ້ວ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ພີ່ນ້ອງເອີຍເນາະ. ແຕ່ກ່ອນນີ້ຢູ່ບ້ານພຸ້ນເນາະ ນ້ອງໂນ່ເນາະ ແຕ່ກ່ອນເນາະ. ຊິຢູ່ໃນບ້ານເນາະ. ແມ່ນ. ພີ່ນ້ອງເອີຍ ແລະໃນປັດຈຸບັນນີ້ນະ ຍາມແລ້ງກະອອກມານອນຢູ່ພີ້ ຢູ່ນາພີ້ ເພາະວ່າພໍ່ເຖົ້າພານອນ ຫຼານນ້ອຍກະຕ້ອງໄດ້ນອນນຳໄດ໋. ຜູ້ໃຫຍ່ເພິ່ນພານອນນາ ລ້ຽງເປັດລ້ຽງໄກ່ຢູ່ໄຮ່ຢູ່ນາ ເຮົາເປັນຜູ້ນ້ອຍກະຕ້ອງອອກມານອນນຳເພິ່ນ ນອນຢູ່ບ້ານຜູ້ດຽວມັນບັດຢ້ານໄດ໋ເດັກນ້ອຍເນາະ. ແມ່ນໆໆ. ນີ້ກະບໍ່ໄກປານໃດດອກ ກັບບ້ານເພິ່ນກະດີພີ່ນ້ອງເອີຍ ດຽວກະເຫັນເນາະ ມັນກະພໍນອນຢູ່. ແມ່ນ ເພາະວ່າເປັນນາຕິດບ້ານເນາະ. ແມ່ນໆ. ແຄມບ້ານໄດ໋ພີ່ນ້ອງເອີຍ ນ້ອງເພິ່ນກະໄດ້ ເພາະວ່າອັນຢູ່ບ່ອນນາເພິ່ນນີ້ກະມີແບບວ່າສ້າງບ້ານສ້າງຫຍັງ ແບບວ່າເລີ່ມປຸກຕໍ່ໆກັນອອກມານະ ກະພໍຢູ່ພີ່ນ້ອງເນາະ. ເປັນຫຍັງລູກ? ເຂົ້າລົ້ມ. ແລ່ນນຳງົວເດ້ ຢ້ານງົວກິນເຂົ້າ. ເຮັດແນວໃດຈັ່ງລົ້ມ? ແລ່ນ ແລ່ນ ແລ່ນລົ້ມພີ່ນ້ອງ ພະລາດລົ້ມເດີພີ່ນ້ອງ ເຈັບ ເຂົ້າຈົນໂປກເລີຍພີ່ນ້ອງເອີຍ ເນາະ. ລົ້ມຈັກມື້ແລ້ວນ້ອງໂນ່? ຫ້າມື້ແລ້ວ ຫ້າມື້ແລ້ວ ສີ່ຫ້າມື້. ເອົາ ພີ່ນ້ອງເອີຍເນາະ ນ້ອງໂນ່ ຫຼາຍໆຄົນກະຄອມເມັນເຂົ້າມາເປັນທາງດຽວເນາະ ທີ່ພໍ່ນ້ອງແຝດລົງເພຈ ກະຄືສົງສານນ້ອງ ພີ່ນ້ອງເອີຍເນາະ ຢາກໄດ້ໄປຢູ່ນຳ ຜູ້ບາງຄົນກະໄດ້ເນາະ ຢາກເອົາໄປເປັນລູກບຸນທຳວ່າຊັ້ນ ພໍ່ແມ່ຂອງລາວມີບໍ່ວ່າຊັ້ນ ພີ່ນ້ອງເອີຍເນາະ. ຈະມາຕອບໃຫ້ FC ຮັບຮູ້ກະຄືມີເລີຍພີ່ນ້ອງເດີ. ສ່ວນຫຼາຍທີ່ພໍ່ນ້ອງແຝດລົງຄອມເມັນຫຼາຍໆນີ້ກະຄືທາງເຟສເດີພີ່ນ້ອງເນາະ ທາງຢູທູບນີ້ກະຄືຈະບໍ່ຄ່ອຍເຫັນ ຈະບໍ່ຄ່ອຍເຫັນຄອມເມັນພີ່ນ້ອງເນາະ ນອກຈາກທາງເຟສເດີພີ່ນ້ອງເນາະ. ກະຈະເຫັນຫຼາຍຄອມເມັນເຂົ້າມາ ສົງສານ ຢາກໃຫ້ຊ່ອຍນ້ອງວ່າຊັ້ນຊະ ພີ່ນ້ອງເອີຍ ແຕ່ລະຄົນນະ. ອັນນີ້ທີ່ເຮົາມາຕາມຈຸດປະສົງ ມື້ນີ້ກະຕາມຈຸດປະສົງຂອງຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍພີ່ນ້ອງ ກະຄືຈົບສິ້ນພາລະກິດແລ້ວພີ່ນ້ອງເອີຍ ຕອນນີ້ເນາະ. ພີ່ນ້ອງເອີຍ ຈັກນາທີແລ້ວບ່າວຄຳໄພ? 9 ນາທີ 9 ນາທີ ເບິ່ງເຖິງເນາະ. ແມ່ນ. ເອົາ ໂອເຄ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະລູກເນາະ ຊິໄດ້ກັບປະເດີ ຊື້ເຄື່ອງຊື້ຂອງມາໃຫ້ພີ່ນ້ອງເອີຍ ນ້ອງໂນ່. ເອົາ ກ່ອນອື່ນກະຊິແຈ້ງຊື່ ລາຍຊື່ຂອງຜູ້ຫຼັກຜູ້ໃຫຍ່ເພິ່ນກ່ອນພີ່ນ້ອງເນາະ ເພາະວ່າເຮົາຊິບອກໃນທາງ ຜູ້ໃຫຍ່ມາແຕ່ທາງໃດນະ? ຜູ້ໃຫຍ່ນີ້ກະຕ້ອງ ໜ້າຈະຢູ່ທາງປະເທດນອກຫັ້ນແຫຼະ ຂອງໃຜເອີຍ ປະເທດນອກ ແຕ່ວ່າເພິ່ນຊິໃຫ້ລູກຫຼານເພິ່ນ ເປັນຕໍ່ມາອີກຫັ້ນນະ ໂອນເງິນໃຫ້ລູກຫຼານ ໃຫ້ລູກຫຼານເພິ່ນຈັດການໃຫ້ອີກຫັ້ນນະ. ໂອ້ ໃຫ້ລູກຫຼານເພິ່ນ ມາຫາຂ້ອຍອີກຕໍ່ໜຶ່ງອີກ ມາຫາເຈົ້າອີກຕໍ່ໜຶ່ງ. ແມ່ນ. ເປັນສອງຕໍ່ເນາະ ເພື່ອມາຮອດ ສອງຕໍ່ ເຈົ້ານະ. ເອົາ ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນຫຼາຍໆເດີເນາະ ກໍຄືທາງພໍ່ອອດ ພີ່ນ້ອງເນາະ ພໍ່ອອດ ແລ້ວກະນ້າສາວແຕງ ພີ່ນ້ອງເນາະ ນ້າສາວແຕງ ແລ້ວກະນ້າສາວແຊລ່າ ແລ້ວກະນ້າສາວແບັກກີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທັງສີ່ທ່ານ ພີ່ນ້ອງເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ. ຈັ່ງໃດກໍປາດຖະໜາສິ່ງໃດກໍຂໍສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ໃຫ້ມາສ່ຳໃດ ຂໍໃຫ້ໄດ້ເປັນຮ້ອຍເທົ່າພັນເທົ່າເດີເອື້ອຍເດີ ນ້າສາວເນາະ ພີ່ນ້ອງເອີຍ ນ້າສາວກັບພໍ່ນຳ ພີ່ນ້ອງເອີຍ. ເອົາ ສາທຸ ພີ່ນ້ອງເອີຍ ສາທຸ. ເອົາ ນ້ອງໂນ່ ນົບມືຂອບໃຈເດີລູກ. ຂອບໃຈເດີ. ຂອບໃຈຜູ້ຫຼັກຜູ້ໃຫຍ່ເນາະ. ພີ່ນ້ອງເອີຍ ນ້ອງໂນ່ກໍໄດ້ ຊື່ຜູ້ໃຫຍ່ເພິ່ນນີ້ຄຸ້ນໆ ຄືຜູ້ທີ່ຊ່ວຍຄອບຄົວຂອງເອື້ອຍນ້ອຍກັບອ້າຍອາລິງມື້ວານນີ້ເນາະ. ແມ່ນໆໆ ຂ້ອຍກໍ ເປັນ ຄຸ້ນຄືກັນ ຄອບຄົວດຽວກັນບໍ່ ຫຼືວ່າແນວໃດ? ຄືຄຸ້ນໆຢູ່ ພໍ່ອອດ ຊື່ນີ້ແມ່ນໆ ຂ້ອຍວ່າແນວດຽວກັນນັ້ນແຫຼະ. ໜ້າຈະແມ່ນ ພີ່ນ້ອງເອີຍ ເນາະ ໜ້າຈະເປັນຜູ້ໃຫຍ່ທ່ານດຽວກັນ. ເພິ່ນໃຈບຸນແຮງແທ້ນີ້ ຊ່ອຍເຫຼືອຄອບຄົວນັ້ນ ໃຈດີ ພີ່ນ້ອງ ຄອບຄົວນີ້ມາເລື້ອຍໆເນາະ. ແມ່ນ ຊ່ອຍຫຼາຍໆຄອບຄົວເນາະ ພີ່ນ້ອງເອີຍ ທີ່ວ່າຍັງຂາດແຄນ ຂາດຄວາມຈະເລີນນັ້ນແຫຼະ ພີ່ນ້ອງເນາະ ຍັງທຸກຍາກຢູ່ ຂາດຄວາມຈະເລີນ. ຊ່ວຍເຫຼືອບັນເທົາທຸກ ຜ່ອນ ແມ່ນ ຊ່ອຍຊູບັນເທົາເນາະ ພີ່ນ້ອງເອີຍ. ຊື້ເຂົ້າຊື້ນ້ຳເນາະ ໃຫ້ມີຢູ່ມີກິນ ຊ່ອຍເຫຼືອເບື້ອງຕົ້ນອັບຂຶ້ນໄປອີກ ພີ່ນ້ອງເອີຍເນາະ. ຕອນນີ້ທາງຄອບຄົວຂອງນ້ອງໂນ່ນີ້ເພິ່ນກະຖືວ່າຂະຫຍັນ ພີ່ນ້ອງ ເປັນຄອບຄົວທີ່ທຸກຍາກ ແຕ່ວ່າຂະຫຍັນ ກໍຄືຂະຫຍັນແບບໃດ ກໍຄືເຮັດໄຮ່ເຮັດນາ ແລ້ວກະລ້ຽງ ເປັດລ້ຽງໄກ່ເນາະ. ແມ່ນ ປູກຝັງລ້ຽງສັດ ອຸດສາຫະກຳ ກໍຄືເປັດໄກ່ ງົວຄວາຍ ໝູໝາ ແມວກໍມີອີກເດ້. ແມວກໍມີຄົບຊຸດ ຖືວ່າລ້ຽງສັດທຸກຊະນິດ ພີ່ນ້ອງ ເປັດຫ່ານກໍມີ ພີ່ນ້ອງເນາະ ແບ້ກໍມີ ພີ່ນ້ອງເອີຍ. ລ້ຽງພໍໄດ້ຂາຍ ລ້ຽງປາກ ລ້ຽງທ້ອງ ລ້ຽງຊີບຂອງຊີວິດປະຈຳວັນຢູ່ໃນຄອບຄົວຫັ້ນແຫຼະ ພີ່ນ້ອງ. ຕອນນີ້ກໍນ້ອງໂນ່ນີ້ກໍຄືຢູ່ກັບພໍ່ເຖົ້າຕານາຍເດີ ພີ່ນ້ອງເອີຍ. ທາງແມ່ນີ້ກັບພໍ່ນີ້ໄດ້ໄປຫາເງິນ ຫຼືວ່າໄປທຳພາລະກິດ ເຮັດວຽກ ທຳງານເນາະ ທຳງານຢູ່ໄທ. ແມ່ນ ໄດ້ຄຸຍກັບແມ່ກັບພໍ່ຢູ່ບໍ່ລູກ? ໄດ້ຄຸຍຢູ່. ເຖິງປານໃດເພິ່ນຊິກັບມາ? ຮະ? ເຂົ້າສຸກ ເຂົ້າສຸກ ພໍກ່ຽວເນາະ ເຂົ້າພໍກ່ຽວ. ປີນີ້ບໍ່ລູກ? ເຂົ້າສຸກຈັກໜ້ອຍນີ້ບໍ່? ໂອ້ ຄືຊິເຂົ້າສຸກປີນີ້ແຫຼະເນາະ. ຄືຊິເຂົ້າສຸກປີນີ້ແຫຼະພີ່ນ້ອງ ເຂົ້າອອກເຂົ້າສຸກຈັກໜ້ອຍນີ້ເພິ່ນກໍຊິກັບມາວ່າຊັ້ນ. ເອົາ ລໍຕິດຕາມນຳກັນຕອນຕໍ່ໄປ ພໍ່ແມ່ເພິ່ນກັບມາ ເຮົາຊິມາຖ່າຍມາສຳພາດພໍ່ແມ່ເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເອີຍ. ຫົວລົມຫົວໜາວອອກ ຈັ່ງໃດກໍຮັກສາສຸຂະພາບເບິດສູ່ຜູ້ສູ່ຄົນເດີພີ່ນ້ອງ ຢ້ານບໍ່ສຳບາຍພີ່ນ້ອງເອີຍເນາະ. ນ້ອງໂນ່ຄືກັນເດີລູກເດີ. ເອົາ ຊິໄດ້ກັບປ່າເດີບັດນີ້ເດີ. ຢູ່ດີມີແຮງລູກ. ເອົາ ທັກທາຍສະບາຍດີເພິ່ນກ່ອນ ຜູ້ຫຼັກຜູ້ໃຫຍ່. ໂດຍ ສະບາຍດີເດີ ສະບາຍດີນ້ອງໂນ່ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ໂດຍ ທາງບ່າວຄຳໄພເນາະ ພີ່ນ້ອງເອີຍ. ໂດຍ.